ວ່າ. ບໍ່ໄດ້ກໍເຫັນແລ່ນບາດນີ້. ປົກກະຕິກໍເຫັນເຈົ້າມາແຕ່ຂີ່ລົດສີດຳເດ້. ບໍ່ໄດ້ຮູ້ເດ້ວ່າເຈົ້າອອກລົດໃໝ່ຫຍັງນະ. ວ້າ ບໍ່ໄດ້ຕິດຕາມກັນປານນັ້ນພຸ້ນ. ແມ່ນ ເຮົາ ຊ່ວງເຮົາບໍ່ໄດ້ໂທລະສັບຫັ້ນນະ ໄອ້ບຸນ ຊ່ວງນັ້ນນະ. ເອີ ວາງເບິດແລ້ວ ປົງເບິດແລ້ວ. ປົງເບິດແລ້ວ. ເອີ ວາງມືວາງຫຍັງບໍ່ໄດ້. ບໍ່ໄດ້ປົງ ເອີ ແຕ່ວ່າເຮົາກໍບໍ່ໄດ້ສູ່ຫຼິ້ນຫຍັງຫັ້ນນະ. ເອີ ອອກແຕ່ເຫິງແລ້ວ. ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງເບິດສູ່ສູ່ຄົນເນາະ. ກະຍິນດີຕ້ອນຮັບຊ່ອງສາວບຸນບ້ານນາອີກແລ້ວພີ່ນ້ອງເອີຍ. ມາພົບມາພໍ້ໃນມື້ນີ້ກະເດີພີ່ນ້ອງເອີຍ ເຂົ້າມາອີກໝູ່ບ້ານໜຶ່ງເນາະ ທີ່ເຮົາບໍ່ໄດ້ເຂົ້າມາແຕ່ດົນໆ ພີ່ນ້ອງເອີຍ ໄດ້ເຂົ້າມາຢ້ຽມມາຢາມຄົນທີ່ເຮົາເຄີຍຊ່ວຍເຫຼືອໄປມາກ່ອນ ພີ່ນ້ອງເອີຍ. ໂດຍ ມື້ນີ້ກໍໄດ້ມາເບິ່ງເນາະ ເປັນຈັ່ງໃດບ້ານເມືອງເພິ່ນເນາະ. ພໍດີມາວຽກທາງນີ້ພໍດີ ພີ່ນ້ອງເອີຍ ເລີຍວ່າຊິເຂົ້າມາຢ້ຽມມາຢາມເບິ່ງກ່ອນ. ບໍ່ຮູ້ວ່າທາງເພິ່ນຢູ່ເຮືອນຢູ່ຊານຫຼືບໍ່ເນາະ. ໂດຍ ບໍ່ຢູ່ເຮືອນຊ້ຳບໍ່ຈັກ. ໂອ້ ເພິ່ນເປີດປະຕູໄວ້ຢູ່ເນາະ. ໂອ້ ເພິ່ນມ້າງໃນສວນຜັກເພິ່ນ ເພິ່ນຈຳລົດເຮົາໄດ້ຢູ່ບໍ່? ມາວຽກທາງນີ້ພໍດີ ພີ່ນ້ອງເອີຍ ໄດ້ຊວນວ່າທອງມີວ່າມາຢ້ຽມມາຢາມເບິ່ງທາງສາວ ນ້ອງສາວ ໃຫ້ພີ່ນ້ອງເອີຍ ວ່າລົດຖີບໄຟຟອກໄຟຟ້າຍັງຂັບໄດ້ປົກກະຕິຢູ່ບໍ່? ຄືເຫັນແບບຕີງແມບໆ ແຕ່ບໍ່ເຫັນຄົນເນາະ. ລົງໄປເບິ່ງເດີ ເບິ່ງເດີ. ແກະກ່ອນບໍ່? ບີບແກະເບິ່ງດູ ບີບແກະເບິ່ງດູ. ບໍ່ ວ່າຈະເອົາຂຶ້ນ ກະຈົກຂຶ້ນ ເພິ່ນຊິຈຳໄດ້ບໍ່? ແມ່ນ. ຄືບໍ່ເຫັນມີໃຜ? ໝາເດ້ ເພິ່ນລ້ຽງໝາເດ້ເນາະ. ເອີ ໃຜ? ເດ້ ນະ ປັດເງິນໄວ້. ເຮົາເຫັນແຕ່ແມ່ພອຍ ແຕ່ບໍ່ເຫັນຄົນ. ເອົ້າ ຄືໄລ່ແທ້ ຄືບໍ່ອອກມາສ່ອງເບິ່ງ. ໂອ້ຍ ລາວບໍ່ກ້າອອກມາສ່ອງ ລາວບໍ່ກ້າອອກມາສ່ອງ. ແລ່ນ ເຮີ້ຍ ແລ່ນ ເອົ້າ ແລ່ນເຂົ້າຫ້ອງເລີຍ ຫຼືວ່າລາວນຸ່ງເສື້ອຜ້າບໍ່ສຸພາບບໍ່ຈັກ. ບໍ່ແມ່ນ ລາວເຫັນລົດຈອດແລ້ວ ລາວບໍ່ເຄີຍ ລາວອາດຊິແລ່ນ. ຈະແມ່ນນ້ອງໝວຍຫຼືວ່າແມ່ຂ້ອຍ ພີ່ນ້ອງເອີຍ? ແມ່ ແມ່ບໍ່? ແມ່ນ. ໄປ ເຮັດໃຫ້ລາວຕົກໃຈລະບາດນີ້. ຮັລໂຫຼ ອີຫຍັງຄືແລ່ນ? ຮະ? ອໍ ມ້າງເລີຍເນາະອັນນີ້ ແຄ່ເດີ ແລ່ນເຂົ້າແລ້ວກໍຊ່ອງໄດ໋ ຊອບຈອບລອຍ ຈອບແບບຈອບຊ່ອງ ຈອບຊ່ອງຢູ່. ຢ້ານຈັບຂຶ້ນລົດເຈົ້າຕິ? ຮະ? ຢ້ານເຮົາໂຈມຂຶ້ນລົດບໍ? ເຮົາບໍ່ຈື່ເພິ່ນ ເຮົາບໍ່ຈື່ລົດ. ຍ້ອນມາຫຍັງບາດນີ້? ໂອ້ຍ ພີ່ນ້ອງເອີຍ ລາວມ້າງຮົ້ວມ້າງແກ້ວ ແລ້ວກໍຄືວ່ານັ້ນແຫຼະເນາະ ວ່າຊິເຮັດນານພັກອີກ. ແມ່ນ ແຕ່ຫຍ້ານັ້ນຫຼາຍໂພດ. ເປັນມ້າງເປັນຄົວ ອ້າວເອີຍ ຍັງບໍ່ລຶ້ງເຄີຍກັນຢູ່. ເຄີຍຊະ ອັນນີ້ຜັກບ້ວງ ນີ້ຜັກບ້ວງ. ປັດເຮືອນນະ ວ່າຈອບຊ່ອງ ຈອບຊ່ອງຢູ່ ຢ້ານບໍ? ຮະ? ຍັງຫົວປັດໄວ້ໜ້າບ້ານບາດນີ້. ໂອ້ໂຫ ອອກມາແມ່ຮູ້ແລ້ວນີ້. ເຮົາບໍ່ຮູ້ແລ້ວເຈົ້າເນາະ. ສະບາຍດີເດີ. ສະບາຍດີ. ເຮົາກໍເຫັນນະ ເຮົາບໍ່ຈື່ເລີຍ. ເຮົາເອົາລົດຜູ້ໃດຄືບໍ່ເຄີຍເຫັນມາ. ນີ້ຄືແລ່ນຢູ່ນີ້. ກໍແລ່ນມານຸ່ງເຄື່ອງ. ອອກປະເປີຍບໍ່ກີ້ນະ? ວ່າຊິອາບນ້ຳ ວ່າຊິອາບນ້ຳ. ຢູ່ກັບໃຜ? ຢູ່ກັບນ້ອງມວຍ. ອະໄລໝວຍອະ? ໄປຊື້ນ້ຳກິນຢູ່ນອກພຸ້ນ. ຊື້ນ້ຳກິນຢູ່ນອກພຸ້ນ. ໂດຍ. ໄປກັບໃຜ? ກັບມີລູກແມ່ອຸຫັ້ນແຫຼະ ເພິ່ນມາຫຼິ້ນຢູ່ພີ້. ມີ ຈິມมี่ ຈິມมี่ ຈິມມັ້ມຫັ້ນບໍ່? ແມ່ນ. ອ້າວ ລາວບໍ່ໄດ້ໄປນຳແມ່ລາວບໍ່ຊະ? ບໍ່ ບໍ່ໄດ້ໄປເອື້ອຍ. ໂຕະກັບເຂົ້າໃນພຸ້ນ. ໂດຍ ເຮົາເອົາເຂົ້າມາໃນພີ້. ຢູ່ໃນກໍໄດ້ ຊິເປັນຫຍັງ? ຊິເປັນຫຍັງ ເຂົ້າໄປ ຊິໄປຫາເບິ່ງ. ສ່ອງ ຍັງ ສ່ອງເລີຍ ມັນມີຫຍັງໃນຫ້ອງນະ ສ່ອງໂລດ. ແມ່ນຫວາ? ເຈົ້າຜູ້ບອກຜູ້ເວົ້າໄວ້ ມີ ເຂົ້າໄດ້ດີບໍ່? ໄດ້ ເຂົ້າໄປເລີຍ ບໍ່ເປັນຫຍັງ. ແຕ່ວ່າມີຜູ້ບ່າວຢູ່ຫັ້ນຈັກຕິ? ບໍ່ມີນະ ໃນຫ້ອງກໍວ່າງນະ. ໝັ້ນໃຈບໍ່? ຖາມກ່ອນໄດ໋ ເຮົາຮັບອະນຸຍາດຈາກເຈົ້າຂອງເຮືອນກ່ອນໄດ໋. ເຂົ້າໄປທຸກທີ່ ຊຸມສີ່ຊຸມຫ້າ. ເປີດຢູ່ຕອນນີ້. ຊິເປັນຫຍັງ ສົມມຸດມີຜູ້ບ່າວຢູ່ພີ້. ເຫັນວ່າ ຢູ່ກັບນ້ອງມວຍສອງຄົນ ມ້ຽນເຮືອນ. ມື້ນີ້ມາວຽກທາງບ້ານໂພນຊິມ ເລີຍວ່າ ປ້າວ່າເຂົ້າໄປຫຼິ້ນນຳອີ່ຫຼ້ານ້ອງມວຍເພິ່ນກ່ອນວ່າ ດີຊ່ວງເພິ່ນພັກຮຽນເນາະ ພັກຮຽນ ແມ່ນ ກໍເລີຍມາ ບໍ່ເຄີຍເຫັນລົດ ເຄີຍເຫັນແລ້ວກິນນີ້ເດ້. ປັດ ແລ້ວ ປັດໄປ ຈອບຊ່ອງ ຈອບຊ່ອງຢູ່ຕິ. ເຫັນແຕ່ແມ່ພອຍ ເຫັນແຕ່ແມ່ພອຍ ແຕ່ວ່າຄົນເຮັດຊິໄດ້ ຄົນເຫັນແຕ່ໜ້າ ວ່າແມ່ນໜ້າແມ່ນ້ອງມວຍ ຫຼືວ່າແມ່ນ້ອງມວຍຫວາ. ບໍ່ໄດ້ວ່າເຫັນແລ່ນບາດນີ້. ປົກກະຕິກໍເຫັນເຈົ້າມາແຕ່ຂີ່ລົດສີດຳເດ້. ບໍ່ໄດ້ຮູ້ເດ້ວ່າເຈົ້າອອກລົດໃໝ່ຫຍັງນະ. ວ້າ ບໍ່ໄດ້ຕິດຕາມກັນປານນັ້ນພຸ້ນ. ແມ່ນ ເຮົາ ຊ່ວງເຮົາມາຫຼິ້ນໂທລະສັບຫັ້ນນະ ໄອ້ບຸນ ຊ່ວງນັ້ນນະ. ວາງເບິດແລ້ວ ປົງເບິດແລ້ວ. ປົງເບິດແລ້ວ. ວາງມືວາງຫຍັງບໍ່ໄດ້. ບໍ່ໄດ້ປົງເລີຍ. ແຕ່ວ່າເຮົາກໍບໍ່ໄດ້ສູ່ຫຼິ້ນຫຍັງຫັ້ນນະ. ອອກແຕ່ເຫິງແລ້ວ. ອໍ ໂດຍໆ. ເຂົ້າໄດ້ດີບໍ່? ໄດ້ ຊິເປັນຫຍັງ? ໄດ້. ນັ່ງ ຮ້ອນແດ່ໜ້ອຍໜຶ່ງເດ້ ຢູ່ໃນເຮືອນພຸ້ນ. ຍອມຮັບວ່າຮ້ອນແຫຼະ. ຄືວ່າແຈ້ງບອກຜູ້ບ່າວແລ້ວ. ນີ້ຜູ້ບ່າວມາແຕ່ໃສ? ເປັນຈັ່ງໃດລະ ລົດນີ້ຂີ່ໄດ້ຄືເກົ່າ ຍັງຂີ່ໄດ້ຢູ່ບໍ່? ລົດໄຟຟ້າຫັ້ນ ນ້ຳຝົນຖືກແລ້ວຂີ່ບໍ່ໄດ້. ອ້າວ ຂີ່ບໍ່ໄດ້ມາດົນແລ້ວ. ປະມານເດືອນໜຶ່ງນີ້ແຫຼະ. ຊ່ວງຝົນຕົກດຸ່ມເດ້ ນ້ອງຫົວຂີ່ອອກໄປແລ້ວມັນຍັງຊິມີນ້ຳໜ້າບ້ານ ບາງເທື່ອກໍ ບາງເທື່ອລາວຂີ່ໄປມັນກໍນ້ຳຖືກໜຶ່ງບໍ່ໄດ້ ແລ້ວມື້ນັ້ນຝົນຕົກ ປາກັນຈູງມາແຕ່ທາງໜອງເຕົ່າ. ມັນເປັນແບບໃດເບິ່ງດູຫາ ເພິ່ນໄດ້ເປີດເບິ່ງຢູ່ບໍ່ ອັນໃນໝໍ້ໄຟນະ? ເຮົາບໍ່ເປີດເລີຍ ເຮົາເປີດບໍ່ເປັນເລີຍ. ຂີ່ບໍ່ໄດ້. ແມ່ນ ນ້ຳຂຶ້ນນະ. ເປີດບໍ່ຂຶ້ນເລີຍບໍ່? ແມ່ນ ເຮົາສາກບໍ່ຂຶ້ນກໍບໍ່ຂຶ້ນ. ເພິ່ນຂີ່ໄປແລ້ວຝົນຕົກນະ ພໍດີແຂ່ງຝົນມາເລີຍເດ້ ໄອ້ບຸນປຽກໝົດເລີຍ. ເພິ່ນຊິຂີ່ໄປໜອງເຕົ່າ ລອງເບິ່ງວ່າແບັດມັນຊິໄດ້ສ່ຳໃດຫັ້ນນະ. ຂີ່ໄປໜອງເຕົ່າແລ້ວ ຂາກັບມາແລ້ວຝົນຕົກ. ແມ່ນ ຝົນຕົກ ໄປກັບນ້ອງນີ້ແຫຼະ ນ້ອງກິ່ງໝູ່ເພິ່ນນີ້ແຫຼະ. ກໍເລີຍບໍ່ໄດ້ສາກເຂົ້າ. ແລ້ວຕອນມານີ້ ຕາກຝົນມາແຕ່ໜອງເຕົ່າ ເພິ່ນມາຮອດເຮືອນບໍ່? ແມ່ນ. ໂອ້ຍ ມັນກໍຊິແມ່ນແຫຼະ ລະບົບໄຟຟ້າເນາະ ມັນຖືກຝົນ. ຊ່ວງເພິ່ນໄປ ຝົນຕົກພໍດີເລີຍ ແຂ່ງມາເລີຍແມ່ເອີຍ. ກໍເລີຍວ່ານີ້ ບໍ່ຮູ້ວ່າມັນອາດຊິຊັອດເນາະ. ໂດຍ. ຫຼືວ່າມັນເປັນໝໍ້ນ້ຳຖືກໝໍ້ໄຟບໍ່? ນັ້ນແຫຼະ ແລ້ວຈັ່ງແປງມັນໃໝ່ເບິ່ງ. ສະຫຼຸບແລ້ວຕອນນີ້ຂີ່ບໍ່ໄດ້. ອັນໝໍ້ໄຟບໍ່ຫຍັງມັນກໍໄດ້ຫັ້ນເບິ່ງ. ອັນນີ້ກໍຂີ່ບໍ່ໄດ້ຄືກັນ ລົດຄັນແດງ ຕັ້ງແຕ່ຊ່ວງໄອ້ບຸນເຂົ້າມາແຕ່ພຸ້ນພຸ້ນແຫຼະ ລົດຄັນແດງນະ ແຕ່ນ້ອງມະລິຢູ່. ນ້ອງມະລິບໍ່ໄດ້ຢູ່ແລ້ວບໍ່ດຽວນີ້? ບໍ່ ບໍ່ໄດ້ຢູ່ແລ້ວ ໂດຍ ນ້ອງມາສົ່ງແລ້ວ. ເພິ່ນເມືອຢູ່ພຸ້ນໃດ? ແມ່ນ. ຕັ້ງແຕ່ມື້ພາເພິ່ນອອກໄປຫາປະຕູແລ້ວ ນອກມາແຕ່ຫຼັກ 10 ນ້ອງມົວຢັນມາກັບນ້ອງຕຸກຕາ. ມີແຕ່ຄັນຂີ່ບໍ່ໄດ້ ໂທໃຫ້ຫວຽດມາເທົ່ານັ້ນແຫຼະ. ໃຫ້ຫວຽດຕີລາຄາ. ແມ່ນ. ຈະເອະ ບໍ່ມີ. ຊ່ອງແລ້ວ ຊ່ອງແລ້ວ. ແມ່ນ ຊ່ອງປອດໄພ. ນ້ຳກິນເບິດເລີຍ ນ້ອງຍັງໄປຊື້ຢູ່. ບໍ່ເປັນຫຍັງດອກ. ກິນມາແລ້ວ ມາແຕ່ເຮືອນໄດ໋. ເອົາຊິໄດ້ບໍ່ເນາະ. ກໍໃສ່ກໍໄດ້ແມ່ນບໍ່? ບໍ່ ມັນຍັງບໍ່ໄດ້ອາບນ້ຳເດ້. ຮະ? ຈະໄປພໍ້ວ່າໝິ່ນຂີ້ນົກກໍບໍ່ແມ່ນເນາະ. ມັນຈະເປັນນາງໄກ່ໄດ້ຊະເປັນນີ້ເນາະ. ພໍຢອກຊື່ ຢ່າມາໃກ້ກໍໄດ້ດອກ. ເຮົາຍັງບໍ່ໄດ້ອາບນ້ຳເລີຍ ຄົນນີ້ ຄືອາລົມດີເລີຍນະ. ຮະ? ບໍ່ໄດ້ ເຮົາກໍບໍ່ໄດ້ເຫັນເຈົ້າແຕ່ດົນ ແລ້ວກໍສ່ອງໂອ້ຍ ລົດແປກໆ ເຮັດແບບລັບໆ ແລ້ວກໍແລ່ນເດ້. ເຫັນແລ້ວເຂົາຄືວ່າ ເຮົາຊິເປັນໂທດແລ້ວບາດນີ້ວ່າ. ມາແຕ່ເກົ່າຂີ່ລົດຄັນສີ ບີບແກວກໍບໍ່ໄປຊ່ອງກັນໄດ້ເດ້ດຽວນີ້. ບໍ່ໄປຊ່ອງຫຍັງໄດ້ບາດນີ້. ແຕ່ນຳທາງບໍ່ໄດ້ຈື່ຊະເລີຍ ເອີ ບຸນນະເນາະ. ໂອ້ຍ ງາມແທ້ໆເລີຍລະ. ເຮົານີ້ ທັງເຈົ້າທັງລົດ. ໄກຢູ່ ສັນຍາມີຄົນຍອມວ່າງາມ. ບໍ່ມີຫຍັງດອກ ມາຫຼິ້ນນຳ. ໂດຍ. ມາຫຼິ້ນນຳ ໄປ ຢ້ານວ່າໄປວຽກໄປງານບໍ່ ວ່າດຽວນີ້ເປັນຈັ່ງໃດ? ຊ່ວງນີ້ກໍບໍ່ໄດ້ໄປດຳນາ ແຕ່ເກົ່າກໍໄປຢູ່ ຫາກໍໄປໄດ້ 2-3 ມື້. ເພິ່ນຈ້າງວັນເທົ່າໃດຢູ່ນີ້? 170,000. ໂອ້ ແພງກວ່າບ້ານເຮົາອີກເດ້ເນາະ. 170,000 180,000. ແລ້ວບ້ານເຮົາວ່າ 200,000 ວ່າຕິ ບໍ່ ເທົ່າໃດ? 150,000 150,000. ຊາຍກໍ 180,000 ລາງເທື່ອເພິ່ນໃຫ້ເດ້ ເພາະເພິ່ນດຳຫຼາຍເດ້ ເພິ່ນຄົນລະເຈັດ ຄົນລະແປດຫັ້ນແຫຼະ. 170,000 180,000 ຖ້າລົກກ້າໄດ້ເຂົາເຈົ້າຈ້າງເທົ່າໃດ? ກ້າລະ 2,000. ສ່ຳກັນຈ້ະ ແມ່ນ ມາປະມານ 2,000 ແຕ່ວ່າຊ່ວງນີ້ຫັ້ນ ບ້ານເຮົາຫັ້ນດຳນາຫັ້ນຢາກໜ້ອຍ ນ້ຳບໍ່ມີເດ້ດຽວນີ້ ຝົນຕົກກໍແບບ ເຂົາເຈົ້າຫວ່ານຫຼາຍເດ້. ແມ່ນ. ເອີ ຢອດເອົາຫຼາຍ. ແມ່ນ ຢອດແລ້ວກໍຫວ່ານ ຄືນາເຮົານີ້ກໍຈົ່ງໄວ້ 12 ໄຮ່ໜຶ່ງ ສ່ວນຫຼາຍກໍ ໄຮ່ກໍໄຮ່ນ້ອຍນະ ຈົ່ງ ເອີ. ຈົ່ງໄວ້ ແຕ່ດຳແລ້ວແລ້ວໃນນາຫັ້ນ. ດີ ມາຫາເລາະເບິ່ງສວນຊຽນເອື້ອຍເພິ່ນ ໂດດໄດ້ວ່າແວະຫຼິ້ນກ່ອນນະ. ແຖວນີ້ກໍຄົນຄືງຽບແທ້ແມ່ນຫວຍບໍ່? ເນາະ. ບໍ່ມີໃຜຢູ່ເລີຍເດ້ ຊຸມເພິ່ນກໍໄປ ບໍ່ໄດ້ຊິຢູ່ເຮືອນ ຈັກເພິ່ນໄປໃສ ບໍ່ໄດ້ເຫັນເລີຍ ຕັ້ງແຕ່ເຊົ້າ. ໄປເຮັດວຽກບໍ່? ແຕ່ກ່ອນເຫັນຢູ່ໄປວຽກ ວັນນີ້ຈັກລາວໄປ ບໍ່ເຫັນຕັ້ງແຕ່ເຊົ້າ ລູກອອກມາກໍບໍ່ໄດ້ເຫັນໄປເລີຍ. ບໍ່ໄດ້ປູກຜັກຕໍ່ແລ້ວບໍ່ນີ້ນະ? ຍັງ ເຮົາມ້າງຮົ້ວຖິ້ມແລ້ວ ຍັງ. ເປັນຈັ່ງໃດ ໝາກຖົ່ວໝາກແຕງນະ ເປັນໝາກບໍ່ໄດ້? ຕາຍໝົດແລ້ວ. ຕາຍບໍ່ໄດ້. ມີຫຍັງຂ້າງເຮືອນນະ? ມັນມີຫຍັງ ມີຕົ້ນໝາກຫຸ່ງຕົ້ນດຽວໂຄໂລນັ້ນແຫຼະ ບົງເອົາແລ້ວກໍໄດ້ວ່າຊິເສຍຫຍ້າຢູ່. ເສຍຫຍ້າໃນເດີນເຮົາກໍແບບນີ້ແຫຼະ. ເນາະ. ມັນກໍຕັດນີ້. ຕັດ. ມັນກໍໄປຫຼາຍກວ່າ ໄປຈອກແຈກ ເຮັດວຽກເຮັດງານຫຼາຍ ດຳໄຮ່ດຳນາຢູ່ເດີ ຢາກໄດ້ປາປ່ອຍນີ້ລະເຮົາ. ຄືກັນ. ຍັງບໍ່ໄດ້ຢູ່ເຮືອນເຕັມທີ່ນະ ເຮົາມີແຕ່ນ້ອງມວຍຢູ່ ເຮົາເວົ້າອີ່ຫຼີ ເຮົາໄປ. ໃຜສະມ້າງນີ້ ມວຍບໍ່ ຫຼືເຈົ້າມ້າງຫົວ? ເຮົານີ້ແຫຼະ. ເຈົ້າ. ມ້າງຊີ້ກໍມັນກໍ ຖ້າເຮົາເສຍຫຍ້າເສຍຫຍັງ ມັນກໍຊິມີໝ່ອງຈອດລົດຈອດລາເດ້. ມ້າງໄດ້ສອງສາມມື້. ພຸ້ນນີ້ປູກທາງພຸ້ນແມ່ນໝົດ ຂ້າງເຮືອນ ປູກຜັກນະ ທາງເຮືອນຄົວ. ນ້ຳຫຼາຍໆ ຈັ່ງຊີ້ ນ້ຳມັນຍັງລົມຄືເກົ່າຢູ່. ມີເງິນແລ້ວຊື້ທໍ່ນ້ຳເສຍມາໄວ້. ປູກກໍໄດ້ຢູ່ນີ້ ເຮົາປູກຈົນບໍ່ຂ້າງ. ປູກກໍໄດ້ຄືກັນນະບຸນ ຖ້າເຮົາແບບເຮືອນນະ ໜ້າບ້ານກວ້າງໜ້ອຍເນາະ. ເອີ ໜ້າບ້ານກວ້າງຢູ່ ປູກຂ້າງໆແຖວຫັ້ນ ເພາະສຳລັບເຮົາໄດ້ກິນນະ ຈັກສອງສາມແຖວ. ພໍໄດ້ກິນຢູ່ ຫາກະປ້າວ່າໄງນະ ມັນຢູ່ບໍ່ໄດ້ເຕັມທີ່ນະ ໃນເຮືອນກໍບໍ່ໄດ້ຢູ່ ໃນເຮືອນໃນຊານຫັ້ນແຫຼະ ຕ້ອງໄປຫາຢູ່ຫາກິນ. ເອີ ກໍຄືເວົ້າແຫຼະ ເຮົາຢູ່ແຕ່ເຮືອນແຕ່ຊານກະຫາຢູ່ຫາກິນຫຍັງ. ບໍ່ໄດ້ສູ້ຢູ່ປົກກະຕິ ເທື່ອຄ່ຳເຫັນໜ້າຈັ່ງໄດ້ມາ ເທື່ອກໍໄດ້. ມີແຕ່ມື້ນີ້ບໍ່ຢູ່ນະ? ໂດຍ ມີແຕ່ມື້ນີ້. ໂອ້ ຖືວ່າ ຖືວ່ານັ້ນໄດ້ນີ້ເນາະ. ບໍ່ໄດ້ນັດບໍ່ໄດ້ໝາຍ ແລ້ວກໍບໍ່ໄດ້ນັ້ນ ມາແບບວ່າມາເບິ່ງມາຫຼິ້ນຊື່ໆນະ ພີ່ນ້ອງເອີຍ ເພາະວ່າບໍ່ໄດ້ມີຫຍັງ. ແມ່ນ ມາຈອບເບິ່ງ. ປົກກະຕິເຮົາກໍອອກແຕ່ 8 ໂມງ 7 ໂມງພຸ້ນແຫຼະ. ໄປຊື້ນ້ຳຕິ? ໂດຍ ຄືດົນແທ້ ໄປຊື້ນ້ຳແຕ່ດົນນັ້ນແຫຼະ. ໂດຍ ຮ້ານນ້ຳເພິ່ນຍັງບໍ່ເປີດບໍ່ຈັກ. ສຽງລົດນີ້ຈັກບໍ່? ແມ່ນ. ນີ້ຈັກບໍ່? ເຂົ້າໄລ່ບໍ່ພໍ່? ຄືຊິບໍ່ໄດ້ດອກ. ເບິ່ງດູຫາ ໃຫຍ່ເຕັມປະຕູເລີຍ. ເອີ ເຕັມປະຕູເລີຍ ເຂົ້າຫັ້ນກໍບໍ່ໄດ້ອີກແລ້ວ ລົດເຂົ້າຫັ້ນກະ ແມ່ນບໍ່ ສຽງລົດຈັກເນາະ. ຄືງຽບເລີຍ. ໂອ້ ມີ ຂີ່ລົດຈັກອັນອີກຄັນໜຶ່ງຫັ້ນບໍ່ໄປ? ແມ່ນ ແຕ່ລົດຄັນດຽວນັ້ນແຫຼະ ປ່ຽນກັນໄປປ່ຽນກັນມາ. ເອົ້າ ຈິມมี่ຈິມມ່ຳແມ່ລາວໄປເຮັດວຽກແຫຼະ ຢູ່ກັບໃຜຊະ? ຢູ່ກັບອັນນັ້ນເດ້ ຜູ້ອັນຊື່ແກ້ວຫັ້ນເດ້. ຊື່ແກ້ວນີ້ຄືໃຜ? ຄື ຜິດລະ ບໍ່ລະ. ເອີ ຢ່າ ຖ້າເວົ້າບໍ່ໄດ້ກໍຢ່າ. ເອີ ແຕ່ວ່າເຮົາບໍ່ຮູ້ນະວ່າແມ່ນລາວເປັນໃຜນະ. ຖ້າເວົ້າບໍ່ໄດ້ກໍບໍ່ເປັນຫຍັງເນາະ. ເພາະວ່າເຫັນແຕ່ວ່າ ຮູ້ແຕ່ໄດ້ຍິນວ່າລາວໄປເຮັດວຽກ ແລ້ວເດັກໆເຮັດໃຫ້ລູກລາວໄປນຳ. ໄປເດ້ ເພິ່ນກໍຢູ່ນຳບ່າວກີ້. ງຽບໃຜງຽບມັນເດີ ຢູ່ພີ້ກະ ຄືວ່າເຮືອນມີແຖວນີ້ ຄືວ່າງຽບເນາະ. ແມ່ນ. ອັນນີ້ສາວລາວບໍ່ໄດ້ຢູ່ເຮືອນບໍ່ນີ້? ແມ່ມີບໍ່? ແມ່ນ. ມື້ນີ້ຄືຊິຢູ່ບໍ່ ຫຼືບໍ່ຢູ່ ເຮົາວ່າລາວໄປຄືກັນ ລາວກໍໄດ້. ລາວອອກລົດໃໝ່ບໍ່? ບໍ່ ອັນນີ້ລົດບ້ານ ອັນນີ້ທາງບ້ານເພິ່ນຊື້ມາ. ເອົ້າ ຄືໄປຈອດຢູ່ເຮືອນລາວ? ເອົ້າ ເພາະວ່າລາວໄປເຮັດວຽກຢູ່ໄທເດ້ ອ້າຍລາວທ່ຽວໄປທ່ຽວມາ ລົດໃຫຍ່ນະ. ດຽວມາຈອດຢູ່ນີ້. ເອີ ເພາະວ່າດິນລາວໄດ້ລາວທິດໜຶ່ງ ເພິ່ນເຮັດປະມານເທື່ອໜຶ່ງ. ໄປຢູ່ມຸກດາຫານ. ແລ້ວໄດ້ມາຈອດເຮືອນພີ່ນ້ອງບໍ່? ເປັນພີ່ນ້ອງກັນບໍ່? ນີ້ນະ. ອໍ ເຮືອນລາວເອງ. ເອົ້າ ບໍ່ໄດ້ແມ່ນເຮືອນແມ່ນ້ອງໝີບໍ່ຊະ? ບໍ່ ເຮືອນແມ່ນ້ອງໝີໄດ້ຕົວກໍ່ຍັງບໍ່ໄດ້ປູກ. ເພິ່ນ ເອົາ ຕົວຕູບນີ້ບໍ່ໄດ້ແມ່ນບໍ່? ບໍ່ໄດ້. ອີກອັນຕະກີ້ນະ ແມ່ນ້ອງໝີຢູ່ມາຕູບນີ້ຫັ້ນ ອາໄສປຸກຢູ່ທີ່ເພິ່ນຊິບໍ່? ແມ່ນ. ໂອ້ ເຮົາຄິດວ່າທີ່ລາວຮອດພີ້ໃດ໋. ບໍ່ແມ່ນ. ທີ່ລາວນະຮອດຕອນນັ້ນເນາະ. ມ້າງແລ້ວໂດຍ. ເຈົ້າຂອງເພິ່ນມາເພິ່ນກໍເລີຍເຮືອນເອງບັດນີ້. ໂອ້. ຄິດວ່າເຮືອນນ້ອງໝີກໍຄືຮົກ ຄືນັ້ນແທ້ບັດນີ້. ນີ້ຄົບໝົດເລີຍເນາະ. ແມ່ນ. ດອກຜັກຂີ້ເຫຼັກຢູ່ນີ້ເລີຍ. ນີ້ລາວກໍບໍ່ໄດ້ຢູ່ບໍ່ນີ້ກະ? ບໍ່ໄດ້ຢູ່. ບໍ່ໄດ້ຢູ່ ບໍ່ໄດ້ມີໃຜຢູ່. ໂອ້ ສະເພາະຈັ່ງວ່າຮົກ. ເຮົາເອງຄືກັນນະ ໄອ້ບຸນມັນໄດ້ຮົກມາຈັ່ງໃດ. ໂງ່ເລື້ອຍຂຶ້ນຫັ້ນ ມັນຈະວ່າເພິ່ນຊິໄດ້ເຈີໜູຄູ່ໄດ້ນະ ເຈີໜູຄູ່ໄດ້ມັນຮົກ. ເພາະວ່າໄດ້ຫຍ້າຊ່ວງນີ້ນະ ມັນຂຶ້ນ. ແມ່ນ ໄອ້ບຸນນີ້ ຊ່ວງໜຶ່ງເຮົາກໍເສຍແປນໄດ໋. ຈົນມາຕົວນັ້ນນະແປນ. ອ້າວ ຍອມເລີຍບາດນີ້ ປ່ອຍໃຫ້ມັນຂຶ້ນຢ່າງດຽວບາດນີ້. ແລ້ວຊິເສຍຢູ່ ໄຟຟ້າເລີຍດອກ ແລ້ວມັນຫຼາຍໂພດ ຈະເບິ່ງເດ້ ຊິເອົາທາງໃດ. ມັນຫຼາຍດີໜ້າບ້ານນະ ຫຍ້າ ຄືກັນ ເສຍໃນເຮືອນເຮົາກໍຈົນຈ້າງເຂົາເຈົ້າມາຕັດໃຫ້ມື້ນະ. ແມ່ນ. ຂຶ້ນ ເສຍໄດ້ເຄິ່ງໜຶ່ງຫຍັງ. ເສຍນີ້ ເສຍຊ່ວງນັ້ນມີຕົ້ນໝາກພິກນີ້ ຮັກສາຕົ້ນໝາກພິກນີ້ ເຈົ້າບໍ່ເສຍນີ້? ເຮົານີ້ແຫຼະ. ໄປເອົາໝາກເງາະມາໃຫ້ນ້ອງໝວຍ ໄວ້ນ້ອງໝວຍໃນຖົງນະ. ເສຍນະ ດຽວນະ ມຶງໄດ້ຫຍ້ານະ. ທ້ອງບໍ່ຄືຕົວເອງແທ້. ເຮົາລົງແລ້ວຊ່ວງນີ້ ບຸນເຮົາຮູ້ສຶກວ່າເຮົາຈ່ອຍ ແຕ່ກີ້ເຮົາອ້ວນຢູ່ເດ້ ຊ່ວງເຮົາໄປເຮັດວຽກຄືວ່າລົງອັນນັ້ນ. ບັດນີ້ເອີ້ນຈ່ອຍລະ ແມ່ເຮົານະອວບເອົາ ອວບເອົາ. ເຈົ້ານະປົກກະຕິ ສຳລັບເບິ່ງໃກ້ໆ ກໍບໍ່ແມ່ນເຖິງຂັ້ນວ່າອ້ວນແທ້ເດ້ ເບິ່ງຈະເປັນຄົນກົມເດ້. ຄົນກົມ. ແມ່ນ. ແຕ່ມັນຊິອວບແລ້ວກົມ. ບໍ່ ປົກກະຕິຂອງເຈົ້າຢູ່ແລ້ວ. ເບິ່ງຈະໄດ້ ຈະວ່າເຈົ້າອ້ວນຂຶ້ນ ເຮົາວ່າເຈົ້າມາຍາມໃດກໍປົກກະຕິຄືເກົ່າ. ປົກກະຕິບໍ່? ໂດຍ. ນັ້ນລະ ມັນກໍທຳມະດາເອີຍ. ເຮົາວ່າເຮົາຕຸ້ຍຂຶ້ນ ຜົວວ່າຕຸ້ຍຂຶ້ນນະ. ເຮົາບໍ່ເບິ່ງ ສະແດງວ່າບໍ່ໄດ້ຕຸ້ຍຊະ. ທຳມະດາ. ເຮືອນມີຫຼາຍຫຼັງຢູ່ ແຕ່ວ່າແຕ່ລະເຮືອນໂລດງຽບເນາະ. ບໍ່ມີໃຜເລີຍ. ມີງຽບ ພໍ່ແມ່ພີ່ນ້ອງເອີຍ. ງຽບເລີຍ. ເອົາ ຖ້າວ່າຊິເຮັດເຮືອນຄົວ ບໍ່ໄດ້ເຮັດເຮືອນຄົວເລີຍບໍ່? ຍັງ. ເຈົ້າໜຶ້ງເຂົ້າຢູ່ໃສຊະ? ໜຶ້ງໝໍ້ສຸກີ້ຫັ້ນແຫຼະ. ໜຶ້ງໝໍ້ສຸກີ້ ແບບວ່າເວລາເອົານ້ຳໃສ່ໝໍ້ແລ້ວກໍໝໍ້ໜຶ້ງຕັ້ງຫັ້ນ. ແມ່ນ ເຮົາເຈາະກັນ. ລະວັງເດ້ ເຜີວ່າ ໃຫ້ລູກເຮົາໄປນະ. ຈັກແລ້ວເຮີ້ຍ ຈຳເຈົ້າ. ໂອ້ ຄືດົນແທ້ວະ. ພາກັນໄປ ລໍຖ້າຄິວ ຈັກຢ້ານຄິວຫຼາຍ. ໂອ້ ບໍ່ແມ່ນນະ ເຮົາວ່າ ໄປຊື້ຢູ່ໃສ? ຊື້ຢູ່ໂຮງງານຫັ້ນບໍ່? ທາງອອກ. ດົນ ແຕ່ເກົ່າຊື້ມາແບບດຽວນີ້ ໄປຊື້ຫຍັງເນາະ. ເປັນ ຄືວ່າໄດ້ໄວ້ພີ່ນ້ອງເອີຍ ເພິ່ນຫຍັບລົດອອກໄປອີກ ຢ້ານລົດລຸງໝວຍມາ. ໄປ ນັ່ງຢູ່ໂຕະພຸ້ນລະ. ເອົາເຂົ້າມາໄວ້ໃນ ເຄີຍເຮົາບໍ່ໄດ້ຢູ່ເຮືອນ ກາງເວັນເຮົາເອົາເຂົ້າມາ. ຢ້ານເດັກນ້ອຍ ວ່າແລ້ວເນາະ ຢ້ານເດັກນ້ອຍມັນນັ່ງຫຼິ້ນນັ່ງຫຍັງລົດ. ໂອ້ຍ ພີ່ນ້ອງເອີຍ ອ່ອນແນ່ໜຶ່ງແຫຼະ. ວ່ານ້ອງບົວເພິ່ນກໍນັ່ງງ່າຍນະ ອອກໄປນະເດ້ ມັນເຫົ່າລາວນະ. ໝາຕິອັນໂຕນ້ອຍໆຕະກີ້ບໍ່? ໂດຍ ເຫຼືອໂຕດຽວນີ້ແຫຼະ ຕາຍໂຕໜຶ່ງ. ກີ້ມັນສອງ ເຫົ່າເກັ່ງໆໄດ້ ເຫົ່າກັດເຫົ່າຊື່ໆເດ້. ຮັກສາ ໄປຍອມລົງຈາກເຮືອນໄດ້ ໝາຂະໂມຍນະ. ຢູ່ໃນເຮືອນ ນອນຢູ່ໃນຂ້າງອັນຕູ້ເຢັນນັ້ນແຫຼະ. ເສຍຄ່າໄຟເດືອນໜຶ່ງເທົ່າໃດແມ່ນ້ອງໝວຍ? ປ້າ ມາເດືອນນີ້ນັ້ນ ເຂົາຈ່າຍບາດດຽວເລີຍ 2 ເດືອນ ພໍດີ 293,000. 2 ເດືອນ. ໂດຍ. ອ່ະ ບໍ່ໄດ້ເລີຍ ໂດຍ ຂອບໃຈຫຼາຍໆ ເພາະວ່າອັນມັນເລີຍມາແລ້ວ ເຮົາກໍເລີຍປະເລີຍ ພໍດີ 293,000. ເອົາ ເພິ່ນບໍ່ໄດ້ເກັບເດືອນຕໍ່ເດືອນບໍ່? ເກັບຢູ່ ແຕ່ວ່າມັນບໍ່ໄດ້ສູບໄປຈ່າຍທັນເວລານີ້ ກໍເລີຍໄປເລີຍ ເປັນ 2 ເດືອນເລີຍກໍໄດ້ຫັ້ນນະ. ແຕ່ວ່າໃຫ້ກາຍ 3 ເດືອນບໍ່? ໂດຍ ປົກກະຕິກໍຈ່າຍທຸກເດືອນ ທຸກເດືອນຫັ້ນແຫຼະ ມີເດືອນ ມັນມີຫຍັງ ຄືວ່າບໍ່ໄດ້ມີຫຍັງ? ເພາະວ່າຊ່ວງສຽບໝໍ້ໄຟຟ້າໜຶ້ງເຂົ້າເດ້. ສຽບໝໍ້ນັ້ນນະ. ແມ່ນ. ກິນໄຟໄດ້ ເຮົາໜຶ້ງເຂົ້າເພິ່ນຊິໄດ້ວົນຫົວໜຶ່ງ ຍັງນອນຄືນບໍ່ໄດ້ກາງມຸ້ງບໍ່? ບໍ່ໄດ້ກາງ ແຕ່ໄລ່ອອກແລ້ວກໍນອນຢ່າງດຽວ. ເຮົາກໍຄືໄລ່ອອກ ບາງເທື່ອເຮົານອນອັນນີ້ແຫຼະ ແຕ່ລະມື້ ໃນສູ່ເຂົານອນຫ້ອງ ບອກເຮົານອນນີ້ແຫຼະ ເຮົາກໍຫຼັບ. ໃນຄືວ່າແຫຼະ. ໄປ ຈອງນີ້ແຫຼະ ເຮົາວ່າເພກະຢ່າມັນ ບໍ່ຕ້ອງເອົາໄປໃສເນາະ. ແລ້ວຊິເອົາເມືອສ້ອມກີ່ ເອົາເລີຍ ມັນຊິຍ້ອຍຊ່ອຍ. ໂອ້ ມີເງິນສ້ອມດອກ ໝໍ້ໄຟຈັກໜ່ວຍໜຶ່ງເທົ່າໃດ ແຕ່ວ່າເປັນກ່ຽວກັບໝໍ້ໄຟນີ້ ແມ່ນ ນີ້ໂຕນີ້ຍັງບໍ່ເປັນໝໍ້ໃຫຍ່ຊ້ຳ. ເຂົາວ່າກ່ຽວກັບໝໍ້ໄຟຫັ້ນແຫຼະ ຍັງສ້ອມແລ້ວເວີຍ. ມັນກະຊັອດພວກລະບົບໄຟຫັ້ນແຫຼະ ມັນ ວ່າມັນເປັນລະບົບໄຟ ບໍ່ຮູ້ວ່າມັນຊັອດໝ່ອງໃດ. ຖ້າບໍ່ຈັກກໍແປງໄດ້ທຳມະດານີ້ນະ ແປງໄດ້ບໍ່? ແປງໄດ້ ໃຫ້ເພິ່ນໄປເບິ່ງໃຫ້ ຄືຂອງນ້ຳຊາຍຫັ້ນ ມື້ນັ້ນຫັ້ນ ວ່າຂີ່ມາຢູ່ດີໆແຫຼະ ເປີດໄຟບໍ່ຂຶ້ນ ແລ້ວລົດເພິ່ນວ່າມັນນັອກ. ໂດຍ ແລ້ວໃຫ້ທາງຮ້ານເພິ່ນເບິ່ງນະ ເພິ່ນວ່າສາຍໄຟຂາດ ຫຼຸດ ສາຍໄຟຫຼຸດນຳໝໍ້ມັນນະ ຢູ່ກົ້ນມັນນະ ແຕ່ 100,000 ມັນນະ. ດຽວໃຫ້ໄປເບິ່ງ ໄປເບິ່ງ ໄປເບິ່ງຊອກເບິ່ງຫຍັງເບິ່ງ. ເປັນຈັ່ງໃດລະເຈົ້າຊະ ຊີວິດ? ເຮົາກະຄືເກົ່າເອື້ອຍ ຊີວິດການຢູ່ກັນໄປກັນມາກະຄືເກົ່າ ເຮົາກະໄດ້ ຄືຈັ່ງເຫັນແຫຼະ ລາງເທື່ອກະໄປ ລາງເທື່ອກະໄປສູ່ມາ ໄປໆມາໆ ເບິ່ງເດີ ເຮົາກະໄດ້ ຊິວ່າແນວໃດ ໂອເຄຢູ່ເອື້ອຍ ຊ່ວງນີ້ກະຖືວ່າເຮົາກະຢູ່ໄດ້ນະ ສົມມຸດວ່າເປັນຫຍັງຄືແບບນີ້ ເຮົາກະຢູ່ໄດ້ກັບລູກກັບເຕົ້າເນາະ. ໄປມາໆ ເພິ່ນກະໃຫຍ່ແດ່ນະ ເທື່ອເຮົາບໍ່ໄດ້ມາ ເຮົາກະບອກໃຫ້ເພິ່ນໄປນອນເຮືອນນ້ອງກິ່ງ ຫຼືເອົານ້ອງກິ່ງມານອນນຳ ສົມມຸດວ່າເຮົາໄປແຈ້ງຫຍັງຫັ້ນນະ ໄປວຽກເຮັດງານ ເທື່ອເຮົາບໍ່ໄດ້ມາເລີຍເດ້ ມັນເລີຍເວລາແລ້ວກະບໍ່ໄດ້ມາ ມັນເດັກມັນເດີນ. ແລ້ວອັນວ່າລັກກະກາງຄືນຊີ້ບໍ່? ໂດຍ ແຕ່ວ່າແຫຼະ ໄປມາ ບັດນັ້ນຊ່ວງປິດເທີມນີ້ກະບໍ່ໄດ້ເຮັດຫຍັງເນາະ. ໂດຍ ເພາະວ່າໄດ້ໄປພີ່ນ້ອງ ບ້ານເມືອງເຮົາທຸກມື້ນີ້ ຈັກເຮັດຫຍັງ ຫາວຽກຫາງານກະຍາກ ນອກຈາກທີ່ວ່າຕັດສິນໃຈໄປໄທຫັ້ນກະພໍຢູ່ພໍກິນ. ແມ່ນ ໄປໂນ່ນເລີຍ ໄປໄກໆເລີຍ ຢູ່ບ້ານເຮົານີ້ກະພໍມີ ແຕ່ວ່າເດືອນໜຶ່ງ 2 ລ້ານ 3 ລ້ານແຫຼະ ແຕ່ວ່າກະຫາຍາກເດ້ ຖ້າໄດ້ງານຢູ່ບ້ານເມືອງເຮົານີ້ເນາະ. ບໍ່ມີຫຍັງດອກ ມື້ນີ້ກະແວະມາຫຼິ້ນມາຢາມ ຮັກແພງຄືເກົ່າ. ມາຢູ່ຄົນສິນນີ້ບໍ່? ແມ່ນ ມາຫາຫູດເຈນາງ ມາແກງໜໍ່ໄມ້ ມາຈອບເບິ່ງສວນເອື້ອຍຮັກ ແລ້ວກະມາຫາຫູດເຈນາງ. ຢູ່ໃນຫັ້ນນະ ຂ້າງເຮືອນນ້ອງປາຫັ້ນບໍ? ເອີ ເພິ່ນຈະໄປຝາກນາຂົ້ວນະ ມາຫາຫູດເຈນາງເລີຍບາດນີ້. ຫູດເຈນາງມາແວະແກງໜໍ່ໄມ້. ເຮັດຈັ່ງໃດສາວ ຢູ່ບ້ານເຮົາບໍ່ອຶດເຈນາງ? ວ່າບ້ານໂຄກມີຢານາງ ມີກໍຢູ່ລົງຢູ່ໄກໆ ໄປຊິ ບໍ່ໄດ້ເຂົ້າຕິ. ເອີ ໄດ້ມາທາງພີ້ກໍຫູດຢູ່ພີ້ໄດ້ເມືອເລີຍ. ບໍ່ຢາກເຊື່ອໄດ້ບໍ່ ຫູດຢານາງ ກໍບໍ່ໄດ້ວ່າຕັ້ງໃຈ ແຕ່ວ່າມາຫູດຢານາງ ມາວຽກ ກໍມາວຽກນຳ ມາວຽກ ແລ້ວກໍເຫັນຢານາງ ກໍຫູດຢານາງ ໂອ້ຍ ຊິແກງໜໍ່ໄມ້ເລີຍ ແລ້ວກໍມາແວ່ຫຼິ້ນນຳເຈົ້ານີ້ແຫຼະ. ກໍຢ້ານວ່າຕົກໃຈ ເອີ ບຸນມາຫຍັງວະ. ແລ່ນເມື່ອກີ້ນີ້ ບໍ່ຈັກລົດແລ່ນປຶບ ໄປ ບໍ່ຕື່ນລົດນີ້ແຫຼະ. ຜ້າຂົນໜູຫຼຸດໄປຍັງໄງເນາະ. ກຳລັງຊິອາບນ້ຳວ່າ ບວດໃຫ້ມັນແລ້ວຊິອາບນ້ຳເລີຍ ແບບຂອງປຸກຕີເຂົາມີລູກເດ້. ກິນເຂົ້າກິນນ້ຳກັບຫຍັງຊະມື້ນີ້? ມື້ນີ້ກິນໝີ່ ມື້ນີ້ຫັ້ນຍັງບໍ່ທັນໄດ້ເຮັດຢູ່ເຮັດກິນ. ແບບສາວໂສດຢູ່ສອງຄົນເນາະ ງ່າຍ ງ່າຍໆ ກິນໝີ່ອາຫານຍີ່ປຸ່ນ ມີໝີ່ມີໄຂ່ໄວ້ກໍຖືວ່າໂອເຄແຫຼະ. ສ່ວນຫຼາຍນ້ອງກິນໝີ່ກັບໄຂ່ ຊື້ໄຂ່ມາໄວ້. ນັ້ນແຫຼະ ກໍຊັ້ນແຫຼະ ເຮົາໄປຢູ່ຕະກີ້ກໍເລື່ອງປົກກະຕິແຫຼະພີ່ນ້ອງເອີຍ. ໄປຊັ້ນ ໄປພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງເນາະ ມາຫຼິ້ນມາຫົວນຳນ້ອງໝວຍ ແຕ່ວ່າຍັງບໍ່ເຫັນເພິ່ນ. ໂດຍ ພາແມ່ເພິ່ນອອກໄປຊື້ນ້ຳ ເດີເນາະ FC ຫຼືຜູ້ໃຫຍ່ໃຈດີ ກັບແມ່ນ້ອງໝວຍບໍ່ເຄີຍລືມບຸນຄຸນຜູ້ໃຫຍ່ໃຈດີທຸກຜູ້ທຸກຄົນເດີ. ໂດຍ ມີເຮືອນມີລົດມີລາງກໍຄືເກົ່າ ມັນຄືເກົ່າ ບໍ່ເຄີຍລືມວ່າຕົວເອງມາຈາກໃສ ຢູ່ຈຸດໃດກໍຍັງຈື່ໄດ້ໝົດເດີ ບໍ່ເຄີຍລືມບຸນລືມຄຸນເພິ່ນເດີ. ຄືເກົ່າດອກເຮົາວ່າເຈົ້າ. ເປັນຫຍັງບໍ່ຄືເກົ່າ? ອາຍຸຈະເພີ່ມຂຶ້ນ. ໂດຍ ອາຍຸ ເມື່ອຊິຖາມຍັງວ່າເພິ່ນຄືເກົ່າຢູ່ ຍັງຊິຄືເກົ່າ. ບໍ່ຄືແລ້ວຕິ. ເອີ ບໍ່ຄືຈັ່ງໃດ ຖາມ ແຕ່ວ່າບໍ່ຍ້ອມຜົມແລ້ວກໍຫງອກເຕັມບໍ່ຈັກ. ເອີຍ ບຸນວ່າຊິຖາມອີກແລ້ວ. ເອົາເນາະ ບໍ່ໄດ້ຍັງຄືເກົ່າ ບໍ່ມີດອກຄືເກົ່າ. ເຖົ້າແລ້ວ ໄດ້ ມີແຕ່ອາຍຸກໍເພີ່ມຂຶ້ນແຕ່ລະມື້. ເດີ ມັນກໍໄດ້ໃຫຍ່ແລ້ວ ຈຳເປັນແລ້ວເນາະ. ຄືວ່າຫັ້ນແຫຼະ ພີ່ນ້ອງເອີຍ. ໄປ ຈັ່ງໃດກໍສຳລັບຄລິບນີ້ ສາວບຸນກັບແມ່ນ້ອງໝວຍກໍຊິໄດ້ຂໍຈົບຄລິບກັນເດີ ມາຫຼິ້ນມາຫົວຄືເກົ່າ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ.